ມາເບິ່ງຂໍ້ທີ 38 ໃຫ້ຮູບທາດຫຼ່ຽມເນາະ ມີພື້ນເນາະ ເປັນຮູບສີ່ແຈສາມເນາະ ດັ່ງຮູບ ສັງເກດສູດນີ້ຈະແມ່ນເນາະ V ເນາະ ສັງເກດພື້ນເປັນຮູບສີ່ແຈສາມ ແມ່ນບໍ່? ກະແມ່ນລວງຍາວຄູນລວງກວ້າງ ແມ່ນບໍ່? ລວງຍາວເທົ່າ 10 ແມ່ນບໍ່? ລວງກວ້າງເທົ່າ 8 ແມ່ນບໍ່? ແລ້ວກະຄູນໃຫ້ກັບ H H ລວງສູງ ທີ່ຈິງເຮົາບໍ່ຮູ້ H ລວງສູງ ລົງມາຕັ້ງສາກກັບພື້ນມັນ ເຮົາແຕ້ມຮູບຕົວນີ້ອອກມາຢູ່ນອກ ເອົາມາແຕ້ມຢູ່ນອກ ເຊິ່ງວ່າຂ້າງຕົວນີ້ເນາະ ແຕ່ດ້ານການທີ່ມັນຢູ່ທາງກາງ ເຮົາຮູ້ວ່າຂ້າງນີ້ເທົ່າ 10 ແມ່ນບໍ່? ເຄິ່ງໜຶ່ງຂອງ 10 ແມ່ນຫຍັງຊະ? ກະແມ່ນ 5 ແມ່ນບໍ່? ຂີດຈາກຈອມມາຕັ້ງສາກກັບຂ້າງນີ້ ເຂົາເອີ້ນຖອນຕົ້ນສາກເນາະ ມັນເທົ່າກັບ 13 ລວງສູງ H ອີງຕາມຫຼັກເກນປີຕາກໍເລີຍ ກະແມ່ນຮາກຂັ້ນສອງແມ່ນບໍ່? ຂອງກຳລັງສອງຂອງຂ້າງກົງສາກ ກະແມ່ນ 13 13 ແມ່ນຂ້າງກົງສາກ ຊື່ກັບມຸມສາກ ລົບໃຫ້ກັບ 5 ເນາະ ຍົກກຳລັງສອງ 44 ເນາະ 144 ເນາະ ເທົ່າກັບ 12 ຍົກກຳລັງສອງ ອອກຢູ່ 12 ທີ່ເຫຼືອເຮົາກໍເອົາມາແທນໃນສູດຄິດໄລ່ເນາະ ບໍລິມາດຕົວນີ້ກໍໝາຍເຖິງ 1 ສ່ວນ 3 ຄູນໃຫ້ກັບ 10 ເນາະ ຄູນໃຫ້ກັບ 8 ແລ້ວກໍຄູນໃຫ້ກັບ 12 ຕົວນີ້ຕັດກ່ອນກໍໄດ້ເພື່ອໄລ່ງ່າຍເນາະ 12 ກັບ 3 ຕັດເຫຼືອ 4 12 ຄູນ 10 ກໍ 320 ຊັງຕີແມັດກຳລັງສາມ. ດັ່ງນັ້ນຂໍ້ນີ້ກໍຕອບຂໍ້ ກ ໄປເນາະ. ໂອເຄເນາະ ສຳລັບຂໍ້ນີ້ເນາະ ບໍ່ມີໃຜຕອບຖືກບໍ່? ດັ່ງນັ້ນເຮົາໄປເບິ່ງຂໍ້ຕໍ່ໄປເນາະ.